ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດບຸນນະມັດສະການພະທາດຫຼວງປະຈຳປີ 2025 ມື້ທຳອິດ ມື້ທຳອິດເລີຍມື້ນີ້ ຫາກໍເປີດງານໄປສົດໆຮ້ອນໆໃນມື້ນີ້ເນາະ. ກໍນີ້ ບຸນນະມັດສະການພະທາດຫຼວງແນ່ນອນ ກໍຈະມີຂາຍເຄື່ອງ ຂາຍອາຫານການກິນ ທຸກສິ່ງທຸກຢ່າງ ຂາຍທີ່ຄົນຢາກຊື້ ເຂົາເຈົ້າກໍຈະມາຂາຍກັນຢູ່ທີ່ບຸນນະມັດສະການພະທາດຫຼວງນີ້ ກໍຖືວ່າເປັນຕະຫຼາດນັດໃຫຍ່ເລີຍກໍວ່າໄດ້ເນາະ ຖ້າເປັນເວົ້າເຖິງການຂາຍເຄື່ອງຫັ້ນນະ. ນີ້ ໂຊນນີ້ກໍຈະມີຂາຍອາຫານການກິນ ແລ້ວກໍນີ້ ມື້ນີ້ກໍຖືວ່າເປັນມື້ທຳອິດ ແລ້ວກໍເປັນຊ່ວງຍັງບໍ່ທັນຄ່ຳມືດເທື່ອ ກໍຄົນກໍຈະມາຍັງບໍ່ທັນແໜ້ນປານໃດເທື່ອເນາະ. ຜູ້ໃດຢາກມາຍ່າງແບບຊິວໆ ຄົນບໍ່ຫຼາຍ ກໍຕ້ອງມາກັນປະມານຊ່ວງນີ້. ຖ້າເປັນຊ່ວງແບບຄ່ຳໆໄປຕື່ມໜ້ອຍໜຶ່ງຫັ້ນ ຄົນກໍຈະຫຼາຍແຮງ ຄົນກໍຈະແໜ້ນເນາະ. ເລີ່ມຕັ້ງແຕ່ມື້ນີ້ໄປເລີຍແຫຼະ. ນີ້ ມື້ນີ້ກໍຄືເປັນມື້ແທ້ແລ້ວຫັ້ນນະ ກໍມາທ່ຽວກັນໄດ້ເນາະ. ບຸນນະມັດສະການພະທາດຫຼວງຖືວ່າເປັນບຸນໃຫຍ່ຂອງປະເທດລາວເຮົາ ທຸກໆປີກໍຈະມີເນາະ. ຜູ້ໃດບໍ່ທັນມາປີນີ້ກໍປີໜ້າມາກັນໄດ້ອີກເດີ. ກໍຢ່າລືມມາແລ້ວກໍມາຫາຊື້ເຂົ້າຊື້ເຄື່ອງ ຊື້ແນວຢູ່ແນວກິນກັນໄດ້ເນາະທຸກຄົນ. ເຄື່ອງທີ່ຂາຍຢູ່ໃນງານບຸນນະມັດສະການພະທາດຫຼວງນີ້ກໍມີຫຼາກຫຼາຍລາຄາເດີ ໂດຍສະເພາະມື້ສຸດທ້າຍເນາະ ຄົນກໍຈະມັກມາຊື້ເຄື່ອງກັນ ເພາະວ່າເຂົາເຈົ້າຈະຂາຍເລຊີ້ນະ. ດຽວເຮົາຈະພາຍ່າງເລາະເບິ່ງບັນຍາກາດຄ່າວໆ ພໍປະມານເນາະ ຢູ່ທີ່ງານບຸນນະມັດສະການພະທາດຫຼວງໃນມື້ທຳອິດນີ້. ຖ້າເປັນໄປໄດ້ ປ້າວິນກໍຈະມາອັບເດດໃຫ້ທຸກທ່ານທຸກຄົນໄດ້ເຫັນໄດ້ເບິ່ງກັນທຸກໆມື້ນະ ທຸກໆມື້ຂອງງານບຸນເນາະ ນັບຕັ້ງແຕ່ມື້ນີ້ໄປຈົນຮອດມື້ທີ 5 ພຸ້ນແຫຼະເນາະ. ມື້ສຸດທ້າຍກໍຈະເປັນມື້ໃຫຍ່ ມີການຕັກບາດ ມີການວຽນທຽນໃນມື້ສຸດທ້າຍ ແຕ່ວ່າມື້ນີ້ກໍໜ້າຈະມີແຕ່ສະເພາະພິທີເປີດ ແຕ່ວ່າປ້າວິນກໍບໍ່ໄດ້ມາເບິ່ງພິທີເປີດນະ. ນີ້ກໍຈະເປັນເຂົ້າມາໃນງານຫຍັງກໍ ອັນນີ້ຈະເປັນເສັ້ນທາງໃຫຍ່ເຂົ້າໄປ. ສະບາຍດີ ແມ່ນຫຍັງ? ເປັນຫວຍຂູດ ໃບໜຶ່ງ 10,000 ກີບ. ຖ້າສົມມຸດວ່າອ້າຍຂູດເຈີໂຕຊ້າງກໍໄດ້ຣີໂວໄປເລີຍ ເຈີໂຕດຽວໄດ້ເລີຍ. ມັນມີຫຼາຍຂອງຂວັນລາງວັນເລີຍ. ແມ່ນຫວາ? ໂດຍ ມີລີງ. ໃຊ້ຂູດແນວໃດ? ມີແຕ່ຂູດອອກເລີຍ. ຄັນເຈີ ສົມມຸດວ່າອ້າຍຂູດເຈີໂຕລີງຢູ່ນີ້ໂຕດຽວ ກໍເອົາໄປເລີຍ ໄອໂຟນ 17 ເຮົາມີຂອງຂວັນຄົບເລີຍ ພ້ອມມອບເລີຍ. ລາຄາ 10 ໃບໜຶ່ງ 10,000 ກີບ. ໃບໜຶ່ງ 10,000 ກີບ. 10 ໃບ 100,000 ກີບ. ມັນຊິມີ 60 ປ່ອງໃຫ້ລຸ້ນເລີຍ. ໃບໜຶ່ງມີ 10 ປ່ອງ ມີຫົກປ່ອງ. ສົນໃຈບໍ່ອ້າຍ? ຊື້ໃສ່ນ້ອງ. ເອົາ ລອງເບິ່ງ ລອງເບິ່ງ. ມາທາງນີ້ເລີຍ. ເຮັດຈັ່ງໃດ? 100,000 ຈະໄດ້ 10 ໃບເລີຍ. ອໍ ໃຫ້ລຸ້ນເລີຍ. ເຮົາຖ່າຍວິດີໂອໄດ້ເນາະ? ໂດຍ ໄດ້. ເຮັດແນວໃດ? ສົນໃຈຢູ່. 10,000 ກີບ ພວກເຮົາເລີ່ມຂາຍ 10 ໃບຂຶ້ນໄປ ແລ້ວເຮົາແຖມໃບຄູປອງໃຫ້ອ້າຍ ໄດ້ ເພື່ອໄປແລກຂອງລາງວັນ. ຖ້າອ້າຍມີຫົກໃບ ອ້າຍສາມາດໄປແລກຂອງລາງວັນໄດ້ເລີຍ. ອໍ ຢູ່ທີ່ໜ້າບູດ. ອໍ ແລ້ວຕອນນີ້ຕ້ອງເຮັດແນວໃດ? ຈ່າຍເງິນກ່ອນ. ລອງເບິ່ງ ລອງເບິ່ງ ລອງ 100,000. ດຽວຈະລອງຫຼິ້ນເບິ່ງເນາະທຸກຄົນ ບາງທີໄດ້ຣີໂວນຳເຂົາ ບໍ່ແນ່ເດ້ເນາະ. ຫາກໍມາບໍ່? ແມ່ນ ຫາກໍມາ. ຊ່ອງໃດ? ປະດັບດິນ. ຝາກເດີ. ຕິດຕາມເດີ. ເຈົ້າ. ແລ້ວເຮັດຈັ່ງໃດບາດນີ້? ອັນນີ້ເພາະວ່າບໍ່ໄດ້ເລີຍອ້າຍນີ້ນະ. ບໍ່ໄດ້? ແມ່ນ. ເອົາ ຮູ້ໄດ້ຈັ່ງໃດວ່າບໍ່ໄດ້ຕອນນີ້? ໂຕນີ້ຈະເກັບໄວ້ ເພາະວ່າໂຕນີ້ມັນຊິເປັນເກົ່າໆໝົດເນາະ ເພາະວ່າມັນຈະໄລ່ ມັນຈະມີຮູບສັດຂຶ້ນນີ້. ແຕ່ວ່າມີຮູບສັດຖືວ່າບໍ່ໄດ້. ອໍ ແມ່ນ. ບໍ່ມີຮູບສັດແປວ່າບໍ່ໄດ້. ແມ່ນ. ຄັນມີຮູບສັດຖືວ່າເຈົ້າໄດ້ ບໍ່ມີຮູບສັດຖືວ່າເຈົ້າບໍ່ໄດ້. ຂອບໃຈ ບໍ່ມີໂຊກອີກບໍ່ອ້າຍ? ໄດ້ແລ້ວ ຂອບໃຈ. ຕົວະກັນຊື່ໆບໍ່ ປະດັບດິນວ່ານີ້? ໜ້າຈະຕົວະກັນຊື່ໆເລີຍ ແຕ່ກໍອາດຈະມີຄົນໄດ້ຢູ່ເນາະ ເພາະວ່າຄັນວ່າບໍ່ໄດ້ເລີຍ ມັນກໍເປັນໄປບໍ່ໄດ້ ມັນກໍຕ້ອງບໍ່ມີຄົນສ່ຽງໂຊກ ມັນກໍຕ້ອງມີຄົນໄດ້ນະ. ເປັນຄົນຈີນມາເຮັດບໍ່? ເບິ່ງບູດເຂົາເຈົ້າເຮັດບັກກວ້າງເນາະ ບູດເຂົາເຈົ້ານະ ກໍ 10,000 ກີບ ກໍລຸ້ນລອງເບິ່ງຊື່ໆນະ ເປັນສີສັນອີ່ຫຍັງປະມານຫັ້ນ. ໂອ້ ຈະໄດ້ລົດ ມີທັງລົດໃຫຍ່ ມີທັງລົດຈັກນະ ພະນັກງານເຂົາເຈົ້າກໍບັກຫຼາຍໆ. ມີຫຼາຍລາງວັນໃຫ້ລູກຄ້າໄດ້ລຸ້ນຫຼາຍແຮງເດີ. ໂອເຄ ປ້າດາວິນເປັນຄົນບໍ່ຄ່ອຍມັກສ່ຽງໂຊກປານໃດນະ ຄືຖ້າເຮົາຢາກໄດ້ ເຮົາຕ້ອງຫາ ເຮົາຕ້ອງເຮັດດ້ວຍເຫື່ອດ້ວຍແຮງເຮົາຊີ້ນະ ແຕ່ວ່າອັນນີ້ກໍຫຼິ້ນເພື່ອເປັນສີສັນອີ່ຫຍັງປະມານຊື່ໆ. ຊື້ເລກ ຊື້ຫວຍ ຊື້ເບີຫຍັງ ປ້າດາວິນກໍຈະບໍ່ໄດ້ຊື້ນະ ອາດຈະດົນໆເທື່ອໜຶ່ງແບບອີ່ຫຍັງຈັ່ງຊີ້ນະ. ນີ້ບັນຍາກາດກໍຍັງແບບວ່າພາຜູ້ເຖົ້າຜູ້ແກ່ມາຍ່າງສະບາຍໆໄດ້ຢູ່ໃດ໋. ປີກາຍຫັ້ນປ້າດາວິນພາແມ່ມາຍ່າງເນາະ ຊ່ວງທີ່ຄົນຫຼາຍໆຫັ້ນນະ ແມ່ຈົນຊິເປັນລົມ ແມ່ຈົນຊິເປັນລົມເນາະ. ແຕ່ຕອນນີ້ກໍຖືວ່າສະບາຍໆ ຖ້າເປັນບັນຍາກາດແບບນີ້ຫັ້ນນະ. 2 ເບີ 150,000 ມາເດີ ມາເດີ ສິນໄມ້ງາມໆເດີ ເບີ 180 ສອງເບີ 150,000. ກໍຄືຈະມີຂາຍເຄື່ອງແບບນີ້ເຕັມໄປໝົດເລີຍທຸກຄົນ. ເຄື່ອງກໍຈະມີຂາຍເຄື່ອງທຸກຢ່າງດັ່ງທີ່ໄດ້ເວົ້າມາເນາະ ມີທັງໝໍ້ແຫກແຕກກະໂປະອີ່ຫຍັງກໍເຕັມໄປໝົດແຫຼະ. ໄດ້ເດີ ໄດ້ເດີ ສະລິບໂຕໜຶ່ງ 13 ສອງໂຕ ເດີ ເດີ ເກີບງາມຂາຍເລີຍ ຄູ່ 15,000 ກີບ ເກີບແຕະຄູ່ 20,000 ກີບ ມາແວ່ເບິ່ງໄດ້ເດີ. ເດີ ເດີ ເກີບງາມຂາຍເລີຍ ຄູ່ 25,000 ກີບ. ເປັນຕາຊື້ຢູ່ໃດ໋ ເປັນພວກເຄື່ອງພວກອີ່ຫຍັງກໍບໍ່ໄດ້ແພງຫຼາຍໃດ໋ຢູ່ນີ້ນະ. ຄູ່ 99,000 ກີບ ພີ່ນ້ອງ ເລເດີ ເລເດີ. ອັນນີ້ລະຢາກຄິດຊື້ໄປແຈກຢູ່ຊົນນະບົດຢູ່ໃດ໋ ເພາະວ່າເຄື່ອງຢູ່ນີ້ກໍບໍ່ໄດ້ແພງຫຼາຍຫັ້ນນະ. ອໍ 99,000 ກີບເກີບ. ບໍ່ໄດ້ພາຍ່າງເລາະເບິ່ງເຄື່ອງປານໃດເນາະທຸກຄົນ ກໍເຄື່ອງກໍຈະເປັນເຄື່ອງທົ່ວໆໄປນັ້ນແຫຼະທຸກຄົນ ມີທຸກຢ່າງເນາະ ຄືກັນກັບແບບ ຈະວ່າຈັ່ງໃດອະ ມັນກໍເປັນເຄື່ອງແບບເຄື່ອງທຸກຢ່າງແຫຼະ ຈະວ່າຈັ່ງໃດອະ ຂອງຢູ່ຂອງກິນຂອງໃຊ້ ເຄື່ອງໃຊ້ໃນຄົວຫຍັງກໍຄືມີຂາຍໝົດເລີຍເນາະ ມາເລາະເບິ່ງກັນໄດ້. ເປັນພວກພິນພວກແຄນກໍຍັງມີຂາຍ ເຫັນບໍ່? ໂຊນນີ້ເຂົາເຈົ້າຈະໂຊລົດນະ ຂາຍລົດ. ໂຊນນີ້ກໍຄືຂາຍເຄື່ອງໝົດເລີຍ ໂຊນໃນນີ້ ມີຜູ້ສາວງາມໆຫຼາຍເດ້ ພວກພຣີເຊັນເຕີຫຍັງເພິ່ນນະ. ອັນນີ້ແມ່ນເຮັດຫຍັງ? ເຂົ້າຫ້ອງນ້ຳມາຫຼືຈັ່ງໃດ? ນີ້ກໍເປັນທາງເຂົ້າມານະ ທາງເຂົ້າມາທາງຫຼັກອີກທາງໜຶ່ງ ຄົນກໍຈະແໜ້ນແບບນີ້ເລີຍ ຄົນຫຼາຍ ຜູ້ສາວກໍຫຼາຍຫຼາຍເລີຍ. ປົກກະຕິປ້າດາວດິນບໍ່ຄ່ອຍໄດ້ຊື້ເຄື່ອງໃນງານບຸນນະມັດສະການພະທາດຫຼວງນະ ແຕ່ກໍຈະມາເລາະເບິ່ງລາວແລ້ວ ບໍ່ຄ່ອຍໄດ້ຊື້ເຄື່ອງ. ບັນຍາກາດຍັງຖືວ່າແບບສະບາຍໆຢູ່ຕອນນີ້ເນາະ ຍັງຖືວ່າຄົນແບບບໍ່ໄດ້ແໜ້ນຫຼາຍປານໃດນະ. ກໍຖືວ່າເປັນຕາມາຍ່າງເລາະເດ້ ບັນຍາກາດແບບຊິວໆດີ. ໃນໂອກາດຈັດງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ນີ້ ອົງການປົກຄອງນະຄອນຫຼວງວຽງຈັນ ການຈັດຕັ້ງສົງຂັນ ໄດ້ຮ່ວມແຮງຮ່ວມໃຈກັບພໍ່ຄ້າ ເປັນປະມານນີ້ນະ ພີ່ນ້ອງຊາວນະຄອນຫຼວງວຽງຈັນທຸກຄົນນະ ເພື່ອສຸມໃສ່ການກຽມ ແລະ ຈັດງານບຸນ ອາດຈະມີຂາຍເຄື່ອງ ຂາຍຫັ້ນຂາຍນີ້ເຕັມໄປໝົດເລີຍ. ຕົວແຮງເລາະນະທຸກຄົນ ເຄື່ອງກໍຈະມີຂາຍເຄື່ອງຂອງຊົນເຜົ່າອີ່ຫຍັງກໍເຕັມໄປໝົດເລີຍ ຫຼາຍເດ້. ຜະລິດຕະພັນຈາກຫົວພັນ ຄົນທັງຫົວພັນ ຄົນທັງແຂວງຊຽງຂວາງນີ້ມາຢູ່ວຽງຫຼາຍເນາະ. ເວລາມີສິນຄ້າມາຈາກທາງຫົວພັນ ຈາກທາງຊຽງຂວາງຊີ້ນະ ຄົນໄກບ້ານນະ ກໍຈະມາອຸດໜູນກັນຫຼາຍເລີຍ ວ່າຈະເປັນແຈ່ວປາບ້ຳຈັ່ງຊີ້ນະ ຄົນຊື້ຫຼາຍເດ້. ນີ້ ຈຸດນີ້ໜ້າຈະເປັນຈຸດຂອງທາງການເພິ່ນ. ອັນນີ້ຈະເປັນພາຂວັນນະທຸກຄົນ. ຈຸດນີ້ກໍຈະສະແດງຄວາມເປັນໄປເປັນມາຂອງທາດຫຼວງ ແລ້ວກໍມີຮູບພາບເກົ່າໆໃຫ້ເບິ່ງ ມາເບິ່ງກໍໄດ້ເນາະ ແລ້ວກໍມີຂໍ້ມູນໃຫ້ອ່ານນຳ. ນີ້ກໍຈະມີປີມີຫຍັງ ພະປະທານອົງໃຫຍ່ໃນສິມຮ້າງ ວັດພະທາດຫຼວງໃຕ້ ຖືກສົງຄາມທຳລາຍໃນປີ ຄ.ສ. 1873. ຄົນກໍຈະມາເບິ່ງກັນນະ ຄວາມເປັນໄປເປັນມາ. ກໍຈະມີເບິ່ງຄວາມເປັນລະບຽບຮຽບຮ້ອຍໄປນຳ. ໂອ້ ອັນນີ້ມາເລເຊຍກໍມານະ. ມື້ນີ້ເຫັນມີໄຟໄໝ້ຢູ່ຊັ້ນທີເທົ່າໃດວະ? ໄຟໄໝ້ຮ້ານອາຫານຢູ່ຕຶກແຝດມາເລເຊຍນີ້ແຫຼະ ແຕ່ໜ້າຈະຄວບຄຸມເພີງໄດ້ນະ. ນີ້ບັນຍາກາດ. ມີກະຕິບເຂົ້າ ກະຕິບເຂົ້າ ແອັບເຂົ້າ ຜູ້ໃດຊິວ່າຈັ່ງໃດກໍມີເນາະ. ປະເທດລາວຫຼາຍບ້ານກໍຈະເອີ້ນຕ່າງໆກັນ. ໂອ້ ມັນຈັດງາມຢູ່ເດ້ນີ້. ເຂົ້າໄປນີ້ກໍເປັນທາດຫຼວງ ຕິບເຂົ້າ ເຮັດງາມເດ້ນີ້ ແຕ້ມເອົາອະ. ທາງພຸ້ນກໍຈະເປັນເວທີໃຫຍ່ເນາະ ເວທີໃຫຍ່ທີ່ເປັນເວທີສະແດງວັດທະນະທຳ ສິລະປະລາວ ອີ່ຫຍັງກໍວ່າກັນໄປ. ທາງໃນກົມມາລຽນຢູ່ທີ່ທາດຫຼວງ ເພິ່ນກໍກຳລັງມີການປະກາດເປີດງານຢູ່ໄດ໋ຕອນນີ້ນະ ແຕ່ວ່າປ້າດາວດິນບໍ່ໄດ້ເຂົ້າໄປດອກນະ ບໍ່ໄດ້ເຂົ້າໄປເບິ່ງທາງໃນດອກ. ບຸນນະມັດສະການພະທາດຫຼວງປະຈຳປີ 2025. ທາງນີ້ເປັນທາງເຂົ້າໃຫຍ່ມານະ ທາງໃຫຍ່ເຂົ້າມາ ຄົນກໍຈະແໜ້ນມາຕັ້ງແຕ່ພຸ້ນເລີຍ ຈະມີຂາຍເຄື່ອງຢູ່ສອງຂ້າງທາງເນາະ ທາງນີ້ເຂົ້າມານະ. ເຂົາເຈົ້າກ່າວເປີດງານຢູ່ທາງໃດ? ອັນນີ້ຄືບັນຍາກາດ. ໂອ້ ເດີ່ນພະທາດຫຼວງເຂົາເຈົ້າປູຢາງໃໝ່ເນາະ. ປ້າດາລິນຫາກໍສັງເກດເຫັນ ເຂົາເຈົ້າປູຢາງໃໝ່ ເຫັນບໍ່? ເຂົາເຈົ້າປູຢາງໃໝ່ຫັ້ນນະ ກໍເລີຍງາມລຽບເລີຍ. ດຽວເຮົາຈະຍ່າງເຂົ້າໄປທີ່ພະທາດຫຼວງເນາະ ບັດນີ້. ພາມາເບິ່ງບັນຍາກາດແບບນີ້. ຄະນະກຳມະການງານບຸນນະມັດສະການພະທາດຫຼວງ. For joining us for the Gong Striking Ceremony. ບັນດາທ່ານທີ່ເຄົາລົບ, ເຊິ່ງອີກຈັກໜ້ອຍພວກເຮົາກໍຈະໄດ້ພ້ອມກັນແກ່ກັນນັບສຽງບາດຄ້ອງເກົ້າບາດ ທີ່ເປັນນິມິດໝາຍອັນດີໃຫ້ກັບພິທີເປີດຂອງພວກເຮົາ ແລະ ທີ່ສຳຄັນກໍແມ່ນເພື່ອຄວາມເປັນສິລິມົງຄຸນໃຫ້ກັບພິທີເປີດງານບຸນນະມັດສະການພະທາດຫຼວງ ວາງສະແດງຮູບພາບ. ຕອນນີ້ຍັງບໍ່ທັນໄດ້ກ່າວເປີດງານເທື່ອເນາະ ຕອນນີ້ນະ. ໝາຍເຖິງວ່າຍັງບໍ່ທັນເປີດຢ່າງເປັນທາງການ, ກຳລັງເນາະ, ກຳລັງເຮັດພິທີເປີດກັນຢູ່ໃນຕອນນີ້. ຄົນກໍຈະຫຼາຍໆແບບນີ້. ນີ້ ມາແລ້ວກໍຕ້ອງຖ່າຍຮູບເນາະ. ພີ່ນ້ອງເຮົາທີ່ມາແຕ່ຕ່າງແຂວງຈັ່ງຊີ້ ໂອ້ ມາຕ້ອງໄດ້ຖ່າຍຮູບໃດ໋. ບໍ່ຖ່າຍຮູບບໍ່ຮູ້ເດ້, ຄົນທາງບ້ານບໍ່ຮູ້ເດ້ວ່າມາຮອດງານບຸນນະມັດສະການພະທາດຫຼວງນີ້ນະ. ຢູ່ບໍລິເວນທາງຂ້າງນີ້ ດ້ານໃນແຖວນີ້ຈັ່ງຊີ້ນະ, ດ້ານໃນບໍລິເວນແຖວນີ້ນະ ກໍຄືເປັນບ່ອນຂາຍເຂົ້າຂາຍນ້ຳ ຂາຍແນວຢູ່ແນວກິນເຕັມໄປໝົດເລີຍນະ ແຖວໃນໆພຸ້ນນະທຸກຄົນ. ສ່ວນຈຸດນີ້ມັນຈະເປັນພື້ນທີ່ເປີດ ເປັນພື້ນທີ່ເປີດ. ອໍ ນີ້ເປັນເວທີ ເວທີເປີດຢູ່ນີ້ເນາະ, ເວທີເປີດຢູ່ນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຂໍສະແດງຄວາມຊົມເຊີຍຢ່າງສຸດໃຈຕໍ່ກັບບາດຄ້ອງເກົ້າບາດ ອັນເປັນສິລິມົງຄຸນຂອງບັນດາທ່ານຮອງນາຍົກລັດຖະມົນຕີ ໃນພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ ວາງສະແດງຮູບພາບ ແລະ ວາງສະແດງສິນຄ້າປະຈຳປີ 2025. ຖືໂອກາດດັ່ງກ່າວ ຂໍອະນຸຍາດຮຽນເຊີນບັນດາທ່ານໃຫ້ກຽດຮ່ວມຖ່າຍຮູບເປັນທີ່ລະນຶກ. ຂໍຮຽນເຊີນ. Once again, thank you very much. And now, That Luang Festival and Exhibition Fair 2025 is now officially opened. And also on this special occasion, may we invite His Excellencies and spouse, together with all of our distinguished guests on the stage, to have a photo opportunity to commemorate this significant event. ຕອນນີ້ຖືວ່າງານບຸນນະມັດສະການພະທາດຫຼວງປະຈຳປີ 2025 ຖືວ່າເປີດຂຶ້ນຢ່າງເປັນທາງການແລ້ວເນາະທຸກຄົນ. ນີ້ກໍຄືບັນຍາກາດໂດຍຮອບນະ. ພ້ອມດ້ວຍແຂກທີ່ມີກຽດ, ທູຕານຸທູດ, ອົງການຈັດຕັ້ງສາກົນປະຈຳລາວ, ບັນດານະຄອນເພື່ອນມິດ ແລະ ບັນດາທ່ານທຸກໆທ່ານ ແລະ ກໍພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ແຂກຕ່າງປະເທດເຂົ້າພິທີເປີດຫຼາຍເລີຍໄດ໋. ມີຄວາມໝາຍຄວາມສຳຄັນໃນວັນນີ້. So, ladies and gentlemen, this brings our opening ceremony a successfully conclude. And on behalf of the organizing committee, once again, we would like to take this opportunity to thank all of our distinguished guests for joining us. ຂໍສະແດງຄວາມຂອບໃຈເປັນຢ່າງສູງ ແລະ ຕໍ່ດ້ວຍ ຂໍຮຽນເຊີນບັນດາທ່ານໄດ້ຮ່ວມກາບໄຫວ້ສັກກາລະບູຊາ ພະເຈົ້າໄຊຍະເສດຖາທິລາດ ແລະ ອົງພະທາດຫຼວງວຽງຈັນ ມິ່ງຂວັນຂອງຊາດລາວພວກເຮົາ. ຂໍອະນຸຍາດຮຽນເຊີນບັນດາທ່ານເຂົ້າທີ່ປະຕູກົມມະລຽງເບື້ອງຕາເວັນອອກ. And ladies and gentlemen, afterward, please proceed to pay homage ພວກນ້ອງໆຈະໄປສະແດງບໍ່? of That Luang Stupa and King Setthathirath for the spiritual symbol of the Lao nation. ຈະເປັນພວກນ້ອງໆທີ່ເພິ່ນຈະໄປສະແດງ. ກາບໄຫວ້ສັກກາລະບູຊາ ອົງເຈົ້າໄຊຍະເສດຖາທິລາດ ຜູ້ ທີ່ໄດ້ນຳພາປະຊາຊົນຊາວວຽງຈັນສ້າງ ແລະ ບູລະນະອົງ ພວກນ້ອງໆ ມີແຕ່ຄົນໜ້າຮັກ ໜ້າຮັກກັນທັງນັ້ນເນາະ. ສະນັ້ນ ຕໍ່ໄປນີ້ຂໍອະນຸຍາດຮຽນເຊີນບັນດາທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ, ການນຳພັກລັດຂອງພວກເຮົາ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ທຸກໆທ່ານ, ຮ່ວມກັບບັນດາທ່ານແຂກຕ່າງປະເທດ, ຮຽນເຊີນໄດ້ກາບໄຫວ້ສັກກາລະບູຊາ ພະເຈົ້າໄຊຍະເຊດຖາທິລາດ. Distinguished guests, ladies and gentlemen, once again, may we please invite Your Excellencies and all of our distinguished guests to proceed to pay homage to the sacred relics of the That Luang Stupa and also King Saya Setthathirath and the spiritual symbols of the Lao nations. And may we invite all of our guests to enter through the eastern gates of That Luang precinct. ບັນດາທ່ານທີ່ເຄົາລົບ, ໃນໄລຍະເວລາທີ່ບັນດາທ່ານໄດ້ໄປກາບໄຫວ້ອົງພະເຈົ້າໄຊຍະເຊດຖາທິລາດ ແລະ ທ່ຽວຊົມງານບຸນຂອງພວກເຮົາ, ທີ່ເວທີກໍມີການສະແດງອີກສອງລາຍການໃຫ້ບັນດາທ່ານໄດ້ຮັບຊົມ. And while our guests of honor pay attention to the King Saya Setthathirath and also the pay for the That Luang Stupa, we are going to have two performances that happens on this stage. ແລະ ມາຮອດນີ້ ພິທີຂອງພວກເຮົາກໍໄດ້ສຳເລັດແລ້ວ. ຂໍສະແດງຄວາມຂອບໃຈບັນດາທ່ານທີ່ໄດ້ສະຫຼະເວລາມີຄ່າມາຮ່ວມໃນງານ. ຂໍໃຫ້ບັນດາທ່ານມີຄວາມສຸກ ແລະ ຄວາມມ່ວນຊື່ນ, ມີສຸຂະພາບທີ່ແຂງແຮງ, ຜິດພາດ ເພິ່ນຈະເຂົ້າໄປສະແດງນະທຸກຄົນ, ໄປຟ້ອນສະແດງຫຍັງປະມານນັ້ນ. ຂໍໃຫ້ບັນດາທ່ານເບີກບານມ່ວນຊື່ນໃນການທ່ອງທ່ຽວບຸນນະມັດສະການພະທາດຫຼວງວຽງຈັນ ຕັ້ງແຕ່ມື້ນີ້ຈົນເຖິງວັນທີ 5 ພະຈິກ 2025. Ladies and gentlemen, this brings our official opening ceremony successfully concludes. On behalf of the organizing committee, we sincerely thank all distinguished guests for taking your valuable time to join this great ທຸກຄົນ ທັງໝົດນີ້ກໍຄືບັນຍາກາດໃນມື້ເປີດຂອງງານບຸນນະມັດສະການພະທາດຫຼວງປະຈຳປີ 2025 ກໍຖືວ່າເປີດໄປແລ້ວເປັນທີ່ຮຽບຮ້ອຍເນາະ ຢ່າງເປັນທາງການ, ແລ້ວກໍຈະມີຜູ້ຄົນມາທ່ຽວກັນເປັນຈຳນວນຫຼາຍ ລັກສະນະແບບນີ້ເລີຍເນາະທຸກຄົນ. ກໍດຽວບ່າວດາວດິນຈະເກັບພາບບັນຍາກາດໃນການທ່ຽວງານບຸນນະມັດສະການພະທາດຫຼວງໃນປີນີ້ໃນຫຼາຍໆມື້ເນາະ, ກໍລອງຕິດຕາມກັນລອງເບິ່ງເດີເນາະ ວ່າແຕ່ລະມື້ຫັ້ນຈະເປັນຈັ່ງໃດ. ກໍໜ້າຈະຫາໂອກາດມາເກັບບັນຍາກາດໃຫ້ທຸກຄົນໜ້າຈະໄດ້ເບິ່ງກັນແລ້ວເນາະ. ກໍສຳລັບມື້ນີ້ກໍເລີ່ມຄ່ຳໆແລ້ວເນາະ, ຄົນກໍເລີ່ມທະຍອຍກັນມາແລ້ວ, ແລ້ວກໍຖືວ່າເປີດຂຶ້ນຢ່າງເປັນທາງການແລ້ວ. ດຽວບ່າວດາວດິນຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ, ດຽວໄວ້ໄປພົບກັນວິດີໂອຕໍ່ໄປໃນງານບຸນນະມັດສະການພະທາດຫຼວງ. ຂໍຂອບໃຈ, ສະບາຍດີ. ແຖວນີ້ບໍ? ເດັກນ້ອຍຢາກໄປຫຼິ້ນຫຍັງ? Ladies and gentlemen, we are going to present you two songs. The first song